ເຄ ສະບາຍດີທຸກຄົນ, ສຳລັບຄລິບນີ້ກໍເປັນຄລິບທີສາມແລ້ວເນາະ. ຊຶ່ງຖ້າທຸກຄົນຢາກຮຽນແທ້ ຮຽນໝົດຄຳສັບນີ້ ຂ້າພະເຈົ້າຈະມາສອນວິທີເສັງ HSK4G ເນາະ. ເຮົາເລີ່ມຮຽນກັນເລີຍ. 吃惊 吃惊 ແປວ່າຕົກໃຈ ຫຼືວ່າຕົກສະເງີ້. 她去问丈夫，丈夫一看也很吃惊。她去问丈夫，丈夫一看也很吃惊。 ເພິ່ນໄປຖາມຜົວ, ຜົວເຫັນແລ້ວຕົກໃຈເນາະ. 重新 重新 ແປວ່າເລີ່ມຕົ້ນໃໝ່. 咱们重新开始吧。咱们重新开始吧。 ພວກເຮົາເລີ່ມຕົ້ນໃໝ່ຊະ. ພວກເຮົາເລີ່ມໃໝ່ກັນຊະ. 抽烟 抽烟 ແປວ່າສູບຢາ. 这里禁止抽烟。这里禁止抽烟。 ທີ່ນີ້ຫ້າມສູບຢາ. 出差 出差 ແປວ່າອອກວຽກທາງໄກເນາະ. 下个月公司派我去外地出差。下个月公司派我去外地出差。 ເດືອນໜ້າບໍລິສັດຈະໃຫ້ຂ້ອຍໄປເຮັດວຽກຕ່າງແຂວງເນາະ ຫຼືວ່າໄປວຽກທາງໄກ. 出发 出发 ອອກເດີນທາງ. 明天8点出发 ຄືມື້ອື່ນ 8 ໂມງອອກເດີນທາງ. 出生 出生 ແປວ່າເກີດ. 他的孩子再过不久就要出生了。他的孩子再过不久就要出生了。 ລູກລາວອີກບໍ່ດົນກໍຊິເກີດແລ້ວ ຫຼືວ່າໃກ້ຊິເກີດແລ້ວເນາະ. 出现 出现 ມີ ຫຼືວ່າປາກົດມີເນາະ. 最近抖音上出现了一段视频，特别火。最近抖音上出现了一段视频，特别火。 ຊ່ວງນີ້ມີວິດີໂອໜຶ່ງໃນຕິກຕັອກດັງຫຼາຍເນາະ. 厨房 厨房 ແປວ່າຫ້ອງຄົວ. 妹妹在厨房里做菜。妹妹在厨房里做菜。 ນ້ອງສາວກຳລັງແຕ່ງກິນຢູ່ຫ້ອງຄົວ. 传真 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 ຄືການເຟັກເຄື່ອງ ເຟັກຂໍ້ມູນແມ່ນຫຍັງ. ຄືແຕ່ກ່ອນເຂົາຈະໃຊ້ເຄື່ອງເຟັກເນາະ. ດຽວນີ້ເຂົາຈະບໍ່ເຟັກເຄື່ອງ ແຕ່ເຂົາຈະເຟັກອັນເອກະສານແມ່ນຫຍັງ. 窗户 窗户 ປ່ອງຢ້ຽມ. 我把画挂在窗户旁边。我把画挂在窗户旁边。 ຂ້ອຍເອົາຮູບແຂວນໄວ້ຂ້າງປ່ອງຢ້ຽມ. 词语 词语 ແປວ່າຄຳສັບເນາະ. ຄືດຽວນີ້ເຮົາກຳລັງຮຽນຄຳສັບຢູ່. 用词语来造句。用词语来造句。 ໃຊ້ຄຳສັບມາສ້າງປະໂຫຍກ. 从来 从来 ຜ່ານມາ ຫຼືວ່າທີ່ຜ່ານມາ. 他从来不吸菸。他从来不吸菸。 ຜ່ານມາລາວບໍ່ເຄີຍສູບຢາ. 粗心 粗心 ແປວ່າປະໝາດ. 开车的时候小心一点，别太粗心了。开车的时候小心一点，别太粗心了。 ຂັບລົດລະວັງແດ່ນະ ຢ່າປະໝາດຫຼາຍ. ເວລາຂັບລົດນັ້ນລະວັງແດ່ ຢ່າປະໝາດຫຼາຍ. 存 存 存 ແປວ່າເກັບ ຫຼືວ່າບັນທຶກນະ. 我会把你的照片存好的。我会把你的照片存好。 ຂ້ອຍຈະເກັບຮູບເຈົ້າໄວ້ໃຫ້ດີ. ຂ້ອຍຈະເກັບຮູບເຈົ້າໄວ້ໃຫ້ດີ. 错误 错误 ແປວ່າຜິດພາດ. 每个人都会犯错误，不要笑话别人。每个人都会犯错误，不要笑话别人。 ທຸກຄົນລ້ວນແຕ່ມີການທຳຜິດພາດ, ບໍ່ຕ້ອງຫົວຂວັນຄົນອື່ນ. 答案 答案 ຄືຄຳຕອບ. 老师是不是写错答案了？老师是不是写错答案了？ ບໍ່ແມ່ນອາຈານຂຽນຄຳຕອບຜິດແລ້ວບໍເນາະ? 打扮 打扮 ແປວ່າແຕ່ງຕົວ. 他每次出门前都要打扮一下。他每次出门前都要打扮一下。 ທຸກເທື່ອທີ່ລາວຈະອອກຈາກເຮືອນ ຈະຕ້ອງແຕ່ງຕົວທຸກເທື່ອ. 打扰 打扰 ແປວ່າລົບກວນເນາະ, ລົບກວນ. 对不起，打扰你了。对不起，打扰你了。 ຂໍໂທດ, ລົບກວນແລ້ວ. 打印 打印 ກໍຄືປິ່ນອອກມາເນາະ, ປິ່ນ ຫຼືວ່າພິມອອກມາ. 你帮我打印一下资料。你帮我打印一下资料。 ຈົ່ງຊ່ອຍຂ້ອຍພິມເອກະສານໜ້ອຍໜຶ່ງແດ່. 打招呼 打招呼 ທັກທາຍ. 老师走过来跟我们打招呼。老师走过来跟我们打招呼。 ອາຈານເດີນເຂົ້າມາທັກທາຍພວກເຮົາ. 打折 打折 ຄືຫຼຸດລາຄາ. 打折以后是300人民币。打折以后是300人民币 ຄືຫຼັງຈາກຫຼຸດລາຄາແລ້ວຍັງເຫຼືອແຕ່300ຢວນເນາະ. 打针 打针 ແປວ່າສັກຢາ. 医生给我打针了。医生给我打针了。 ແພດໄດ້ສັກຢາໃຫ້ຂ້ອຍແລ້ວ ຫຼືວ່າໝໍໄດ້ສັກຢາໃຫ້ຂ້ອຍແລ້ວເນາະ. 大概 大概 ປະມານ. 今天和朋友聚会，大概晚上10点回来。今天和朋友聚会，大概晚上10点回来。 ມື້ນີ້ ໄປງານລ້ຽງນຳໝູ່ ປະມານ 10 ໂມງຈຶ່ງຈະກັບ. 大使馆 大使馆 ແປວ່າສະຖານທູດ. 在中国也有老挝的大使馆。在中国也有老挝的大使馆。 ຄືຢູ່ຈີນກໍມີສະຖານທູດລາວຄືກັນເນາະ. ຢູ່ຈີນກໍມີສະຖານທູດລາວຄືກັນ. 大约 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 ປະມານ. 大约有三个人一起。大约有三个人一起。 ປະມານວ່າມີສາມຄົນນຳກັນ. ໂອເຄທຸກຄົນ, ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າຜູ້ໃດທີ່ສົນໃຈກໍຊ່ວຍກົດໄລ ກົດ Subscribe ໃຫ້ເນາະ.